ເຮັດເພາະໜັງບໍ່ ເພາະພາຍ? ເພາະພາຍເນາະ. ຕັ້ງຫຼາຍເນາະ. ໂອ້ ແມ່ໂກ້ກໍໄດ້ຫຼາຍ. ໃຊ່ ປາດ ໂອເຄ ໂອເຄ ຊິໄດ້ກິນບາດນີ້ແລ້ວ ແກງເຫັດເຜາະໂລ 300,000 ພຸ້ນເດ້ ໂລ 500 ບາດນະ ພີ່ນ້ອງເອີຍ. ພາພີ່ພານ້ອງມາປ່ຽນບັນຍາກາດໃໝ່ ມາເກັບເຫັດເຜາະ ມາລັດເອົາເພິ່ນ ກໍເລີຍພໍ້ເຫັດເຜາະມາລັດເອົາແມ່ບ້ານ ພໍດີພໍ້ເຫັດເຜາະນີ້ ເຫັດເຜາະພາຍ ຢ່າເຫັດຫັກຫຼາຍ. ທາງພຸ້ນເດ້ ທາງເຈນັ້ນເດ້ຊະ ເລາະບໍ່ທົ່ວມື້ນັ້ນເດີດົງ. ເຫັດລະໂງກເຂົາເອົາໝົດເນາະ. ທາງນັ້ນເດ້ ທີ່ເຈົ້າໄປແລ້ວບໍ່ ທາງສົດນັ້ນ ດົງພຸ້ນນະ ໄປລະ. ແຮງຈົ່ມ ປີກາຍນີ້ກໍບໍ່ໄດ້ກິນແກງເຫັດເຜາະ ປີນີ້ກໍຊິບໍ່ໄດ້ກິນບໍ່ວ່າ ໄປຕະຫຼາດບຶງຫົວນາ ເມືອງເຊກະ ເມືອງເຊບັ້ງໄຟກະບໍ່ໄດ້. ເຫັດປວກເສຍ ຢ້ານບໍ່ເຫັດ ຢ້ານຢາອອກແລ້ວເຫັດປວກ. ເຫັດບິກ ກິນໄດ້ບໍ່ເຫັດອັນນີ້? ຄືເຫັນເຂົາເຈົ້າກິນຢູ່ເຫັດອັນນີ້. ໂອ້ ເບິ່ງເດີ ເຫັດປີສັງອັນນີ້? ເຫັດບິກນັ້ນແຫຼະ. ເຫັດບິກ ໂອ້ ເອົາໄປກິນເປັນຫຍັງ? ມັນບໍ່ເບື່ອບໍ່? ເຫັນເຂົາກິນນະນີ້ນະ ນີ້ ເຂົາຂາຍກໍຍັງຂາຍ. ເກັບ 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 ເກັບເຫັດບິກກ່ອນພີ່ນ້ອງ. ຫຼາຍເຕີບຢູ່ເດ້ນີ້. ມີແຕ່ດອກບັກໃຫຍ່ບັກໃຫຍ່. ເຫັດຫຍັງກໍກິນໄດ້ ຄະແນນເຫັດສຸກ. ຖ້າວ່າເບື່ອແລ້ວຢ່າປະຫວາຍ ຕົ້ມຫວາຍກິນໂລດນີ້. ໂອ້ ໄດ້ຫຼາຍເຕີບ ຄ່ອຍມານຳຫຼັງກໍໄດ້. ພໍໄດ້ກິນບ້ານເຮົາພີ່ນ້ອງ. ເຫັດລະໂງກ ເຫັດລະໂງກກໍຕ້ອງມີໃບ ອັນກົກກຸງນີ້ ກົກກຸງ ກອງກຸງ ອັນໃສ່ເຫັດລະໂງກນີ້ອອກແລ້ວແມ່ນ ອັນນ້ຳຢາງຈາກມັນຮ້ອນແລ້ວມັນ ໃບຕອງກຸງນີ້ມັນອອກ ມັນກໍຊິທຳນອງນັ້ນ ເພາະວ່າມັນບ່ອນເຫັດອັນລະໂງກອອກແລ້ວມີແຕ່ໃບຕອງກຸງ. ຖ້າບໍ່ມີໃບຕອງກຸງແລ້ວແມ່ນແລ້ວ ບໍ່ເຫັນ ເຫັດລະໂງກບໍ່ອອກ. ເຫັດເຜາະ ສະຂ້ອຍບໍ່ເຂົ້າໃຈເຫັດເຜາະ ແຕ່ວ່າເຫັດລະໂງກແລ້ວແມ່ນຕ້ອງ ສາເຫດເກີດຈາກຢາງກອງ ຢາງກຸງນີ້ລະ ຂ້ອຍເບິ່ງ. ເຫັດປວກລະເກີດຈາກປວກ ຈາກນາງປວກ ເຫັດປວກຫະ. ວ່າມີເຊື້ອ ອັນເຊື້ອເຫັດປວກມາປູກ ຂ້ອຍປູກລອງເບິ່ງກໍບໍ່ອອກນະ. ເອົາມາແຕ່ໄທ ບໍ່ເຫັນອອກ ເຊື້ອເຫັດປວກນີ້ຍາກ. ໃສ ຫຼາຍຢູ່ບໍ່? ອອກແບບນີ້ເນາະເພິ່ນ. ເຫັດລະໂງກບໍ່ພໍ້ເນາະ. ອກບ່ອນລະໜ່ວຍສອງໜ່ວຍ. ເຫັດຫຍັງອັນນັ້ນຂາວໆ ອັນນັ້ນ? ເຫັດເບື່ອບໍ? ສີຂາວໆ ນະ. ຢ້ານເບື່ອເຫັດອັນນັ້ນ ບໍ່ເຄີຍກິນຈັກເທື່ອ. ແຄມທາງພຸ້ນລະ ເລາະໄປຫາລົດ. ຜັກຕິວດຽວເອົາລະ ໃສ່ແກງເຫັດ. ໂອ້ ງາມເດີຜັກຕິວ ເອົາຜັກຕິວກ່ອນ. ຜັກຕິວໃສ່ແກງເຫັດກ່ອນ. ນີ້ ຜັກຕິວໃສ່ແກງເຫັດ ໃສ່ສົ້ມຕິວ ນີ້ ງາມ ຜັກສົ້ມຕິວນະ. ໄດ້ກໍບໍ່ຮ້ອງດຽວເລີຍ ມີແຕ່ດັກຊຸມເອົາເນາະ ວ່າເພິ່ນໄດ້ເນາະ. ນ້ອຍກໍເອົານາ ຄະແນນມັນໄດ້ນະ. ທາງສົ້ນນາອັນນັ້ນລົງໄປເບິ່ງລະບໍ່ ບ່ອນອັນເຂົາເອົາທະຫານເອົາ ເຂົາເຈົ້າເບິ່ງລະ ລົງເບິ່ງບໍ່? ນີ້ເດ້ ສົ້ນຄອຍໂຕນີ້. ຂ້ອຍເຫັນພວກໜຶ່ງ ເອົາ ຟັງ ເດັດເອົາແຕ່ຍອດມັນນະ. ພໍບໍ່? ຊິຫາຕໍ່ບໍ່? ຫາທົ່ວໝົດແລ້ວບໍ່ທາງນັ້ນ? ຊິຫາຕໍ່ກໍຫາໄປເອົາລົດ. ໂອ້ຍ ມັນໄປເອົາ ມາ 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 ໄວ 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 ຊິໄດ ມາ ຍາດດຽວ ເຫັດເປາະ ນີ້. ເອົານີ້ ໄດ້ສາມດອກ ມາຍາດເພິ່ນໄດ້ສາມດອກ. ເບິ່ງຄົນຫາເຫັດພຸ້ນ ໂອ້ ຄົນໄປຫາເຫັດມາເລີຍ. ອັນນີ້ຫຼັກແດນບ່ອນຊິຂະຫຍາຍເສັ້ນທາງຈາກຫັ້ນອອກມາ ຊິແມ່ນຫຼັກເສົາໄຟໃຫຍ່ເນາະທ່ານຜູ້ຊົມ. ຫຼັກໂຕນີ້ເຂົາໝາຍໄວ້ນີ້ ກໍຊິບໍ່ເຫິງດອກນີ້ ເພິ່ນຂະຫຍາຍຈາກທາງແດງມາລະຊິແມ່ນເສົາໄຟໃຫຍ່ເນາະ ໄປຕາມທາງສາຍທາງເລີຍ. ເອົາ ເຫັດວິກເຮົາຄ່ອຍກອງໃຫ້ ເປັນຫຍັງບໍ່ໃຫ້ເຂົາຊະ? ເຈົ້າຊິເອົາບໍ່ເຫັດວິກ? ຂ້ອຍກອງໄວ້ບັກຫຼາຍນະ. ນັ້ນແຫຼະ ຈັ່ງມາບອກໃຫ້ເຈົ້າໄປເອົາ ເສຍດາຍມັນງາມ ຈູມມັນ. ເຫັນບໍ່? ງາມລະ ຫັ້ນ ມັນໄດ້ຄວາມມາຄັກ. ເຫັດອັນນັ້ນໃຫ້ເຂົາແລ້ວໄດ໋. ໂອ້ຍ ເຂົາກ່ອງໜຶ່ງ 50 ເອົາເລີຍເດ້ ຂ້ອຍບອກໄປເອົາ ມັນຂອບໃຈເລີຍ. ຖ້າລູກເຂົາແຮ່ງມັກ ມັນແຊບ ມັນຕົ້ມ ມັນເຫັດວິກ. ໂອ້ ມັນຊິເກັບຕື່ມກໍບໍ່ຈັກແລ້ວ ຂ້ອຍກໍເອົາໃຫ້ລະ. ໄດ້ມີຢູ່ດອກ ໝົກ 2 ໂລ ໂລໜຶ່ງ 2 ໂລໄດ້. ເມືອລະໄປເອົາມ່ວງໃສເມືອນະ? ມ່ວງແກ້ວບໍ? ຄືຫຼາຍຈຸກວງຈຸໂພນຢູ່ບໍ? ເຂົາປະແລ້ວ ຕາມເບິ່ງມັນຫຼາຍເນາະ. ຫາຂໍນຳເຂົາເນາະ. ວິດີໂອນີ້ກໍມາເອົາເຫັດເຜາະ ມາຫາເຫັດເຜາະ ກໍບໍ່ມີຫຍັງເນາະພີ່ນ້ອງ. ມີແຕ່ຊິພາທ່ານຜູ້ຊົມກັບ ຍັງບໍ່ໄດ້ປັ້ນເຂົ້າເຊົ້າ. ຊິໄດ້ເຫັດແຕ່ລະຄົນໄດ້ຫຼາຍແທ້ບໍ່? ຄືຄົນເອົາໃບຕອງເຈົ້າ. ພໍແລ້ວນະ. ໂອ້ຍ ພໍແລ້ວ. ໂລ 300,000 ພີ່ນ້ອງ ເຫັດເຜາະ. ວິດີໂອໜ້າ ວິດີໂອໃນທີ່ໃໝ່ຈັ່ງຖ່າຍໃຫ້ເບິ່ງໃໝ່ພີ່ນ້ອງ. ພາກພໍ່ພາກແມ່ເຂົ້າມາຊົມຄລິບທຳມະຊາດ. ເມືອກ່ອນພີ່ນ້ອງ ໄປກ່ອນ.